ໄດ້ຢູ່ເຮືອນພີ່ນ້ອງເອີຍ ບໍ່ໄດ້ອອກໄປທາງໃດ ມາອັບເດດທາງຫ້ອງນ້ຳພີ່ນ້ອງ. ກ່ອນອື່ນກະກາບທັກທາຍສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງ. ມື້ນີ້ບ່າວຊາຍກະໄດ້ມາອັບເດດທາງຫ້ອງນ້ຳແຫຼະພີ່ນ້ອງເອີຍ ເພາະວ່າມາດົນພີ່ນ້ອງ ບໍ່ທັນແລ້ວ ເພາະວ່າຄານັ້ນຄານີ້ແດ່ພີ່ນ້ອງ ກໍເລີຍບໍ່ໄດ້ອັບເດດ ກະຂໍໂທດຂໍອະໄພເດີພີ່ນ້ອງ. ມື້ນີ້ກະໄດ້ມາຕໍ່ເຕີມອີກພີ່ນ້ອງ ເພາະວ່າຊິກໍ່ອ່າງຫ້ອງນ້ຳພີ່ນ້ອງ ກັບບ່າວມິກ. ສະບາຍດີເດີບ່າວມິກ. ໂດຍ ສະບາຍດີບ່າວຊາຍ. ມາສອງອ້າຍນ້ອງມື້ນີ້ພີ່ນ້ອງ. ໂດຍ. ທາງອ້າຍອານົງເພິ່ນຍັງ ບາງທີເພິ່ນຄາວຽກຄາງານພີ່ນ້ອງເອີຍ ກະບໍ່ຕິເພິ່ນ. ທາງອ້າຍ ສອງອ້າຍນ້ອງເຮົາກະລຸຍວຽກຕໍ່ພີ່ນ້ອງ ກະມາກໍ່ນີ້ແຫຼະພີ່ນ້ອງ ກໍ່ປາກລິບນີ້ແຫຼະ. ເລີ່ມເຮັດຂອງຕົວເອງອີກ. ໄປຊ່ວຍຄົນອື່ນແລ້ວກໍມາຊ່ວຍຕົວເອງອີກພີ່ນ້ອງ. ໂດຍ. ປູນຊາຍກໍຍັງໜຶ່ງເດ້ພີ່ນ້ອງ ຍັງບໍ່ຫຼາຍນະ ວ່າຊິໂບກນີ້ ຈັກຊິໄດ້ໂບກຫຼືບໍ່ພີ່ນ້ອງ. ຊາຍກໍຄືບໍ່ງາມປານໃດ ໜ້ອຍດຽວ ຍັງໜ້ອຍດຽວລະຊາຍ. ມັນບໍ່ລຽບ. ອໍ ເຮົາລູບໜ້າບໍ່ລຽບ ທຳອິດປະສົມຍາກ. ຢາກເຕະບໍ່? ດຽວລູບໃໝ່. ສອບໜຶ່ງແລ້ວບໍ່ນີ້? ໂດຍ ສົມສອບໜຶ່ງເລີຍ ເພາະວ່າຖ້າກໍ່ແລ້ວກໍຊິໄດ້ ໂບກເລີຍ ກໍ່ຕີນຄັນໄດມັນອີກ. ອໍ. ກໍ່ແຖວດຽວນີ້ແຫຼະ ເພາະມັນບໍ່ສູງປານໃດ. ໂດຍ. ອັນແມ່ນທໍ່ນ້ຳບໍ່? ໂດຍ. ທໍ່ນ້ຳມານີ້ຈ້ະບໍ່? ໃສ່ນ້ຳເລີຍກໍໄດ້. ດຽວບ່າວຊາຍປະສົມໃຫ້ບ່າວມິກກໍ່. ຖ້າໃສ່ນ້ຳໃຫ້ມັນປູນກິນນ້ຳກ່ອນ. ບ່າວມິກໄປເອົານ້ຳພຸ້ນ ທໍ່ກໍມີບໍ່ຕໍ່ ລືມ ລືມ ຕໍ່ທໍ່ມາກໍບໍ່ໜັກ. ໂອເຄ ມີແຕ່ລໍໃຫ້ປູນກິນນ້ຳກ່ອນ. ສະບາຍດີເດີ. ສະບາຍດີ. ສະບາຍດີບ່າວລິງ. ສະບາຍດີ. ໄປໃສມື້ນີ້? ໂອ້ ມາຊ່ວຍບໍ່? ຊ່ວຍທາງບ່າວຊາຍເພິ່ນນີ້ແຫຼະ. ໂອເຄ ບ່າວມິກເພິ່ນເນາະ. ໂດຍ. ຊ່ວຍເຫຼືອກັນແຫຼະຍາມນີ້. ດຽວບັດບ່າວລິງເຮັດກໍໃຫ້ບ່າວມິກໄປຊ່ວຍ ດຽວບ່າວຊາຍກໍຈະໄປຊ່ວຍອີກ. ກໍ່ມື້ນີ້ ກໍ່ປາກຈັກແນວໃດ? ກໍ່ບ່ອນຫົວວິດເນາະ. ຕົວໃດ? ໄປເບິ່ງ ເບິ່ງ ນີ້ ກໍ່ຕົວນີ້ ຄັນໄດນຳບໍ່? ກໍ່ຫົວວິດ ບ່ອນເຮົາຊິວ່າຫ້ອງຖ່າຍເນາະ ຊິເປັນຫ້ອງຖ່າຍ ຊິກໍ່ຫ້ອງຖ່າຍ ຊິຕັ້ງຫົວວິດໃສ່ພີ່ນ້ອງ. ກໍ່ມັນຫຍັບມາໃກ້ໆບໍ່ນີ້? ຫື? ບໍ່ ເອົາໃກ້ໆຊິພໍດີປະ ພໍດີ ກໍສ່ຳພໍດີເຮົານັ່ງໄດ້ຫັ້ນແຫຼະ. ບໍ່ ລອງກ່ອນບໍ່? ເອົາດິນບລັອກໄປລອງກ່ອນເບິ່ງ ປາກມັນ. ວ່າມັນໂອເຄບໍ່? ຄືຊິໂອເຄເນາະ ປະມານສີ່ດິນບລັອກຕາມເບິ່ງເນາະ. ສາມສີ່ກ້ອນພໍດີ. ໂອ້ ຕ່ຳແລ້ວ ຕ່ຳ. ເອົາຂຶ້ນອີກກ້ອນໜຶ່ງ ສູງໆ. ໂອ້ ສູງເດ້ກ້ອນໜຶ່ງເນາະ ບ່າວມິກ. ສູງ. ຊິໄດ້ສອງກ້ອນພຸ້ນແຫຼະພີ່ນ້ອງ. ສອງແລ້ວ ຕ່ຳນີ້ ມັນຕ່ຳ. ສອງກ້ອນຄືຊິພໍດີ ດຽວເຈາະແລ້ວໃສ່ທໍ່. ໂອ້ຍ ພໍດີງາມ. ເອົາແຕ່ວ່າຈະຕ້ອງໃສ່ຈັ່ງຊີ້ ຈະໃສ່ນີ້ມັນນ້ອຍໂພດໄດ້ບໍ່? ຈະຕ້ອງເຮັດ ເອົາອີກເຄິ່ງກ້ອນມາໃສ່ນີ້ນະ ເອົາໄດ້ບໍ່? ແຕ່ວ່າຊິເຮັດໄດ້ກວ້າງເຕີບ. ເຮັດກວ້າງໆແລ້ວສຳບາຍ. ສຳບາຍນັ່ງແດ່. ນີ້ນະ ເຈົ້າ ໂຕໜຶ່ງເຄິ່ງເຈົ້າ. ແມ່ນ. ດີງາມ. ໂອເຄ ໂອເຄພີ່ນ້ອງ ວາງແບບໄວ້ຊື່ໆພີ່ນ້ອງ. ດຽວເອົາປູນມາກໍ່ມັນ ໄປ ປະສົມປູນກ່ອນ ບ່າວມິກປະສົມຂາເລີຍ. ນີ້ ໄປ ຢຸດກ່ອນເດີພີ່ນ້ອງ. ເດ້ ບ່າວມິກ ຄັບ ສະບາຍດີເດີ. ເພິ່ນມາເບິ່ງຜົນງານພີ່ນ້ອງ ເພາະວ່າມັນສູງໂພດບໍ່ ບ່າວມິກ? ໂດຍ. ຕ້ອງໄດ້ທຸບອອກອີກພີ່ນ້ອງ ເພື່ອຊິໄດ້ສົ່ງໄປພຸ້ນ ເດີ. ຍັງໜ້ອຍໂພດຈັກ ແຕ່ມັນຢາກເງື້ອງແລ້ວໄດ໋ເນາະ. ບ່າວມິກເພິ່ນຄຸມງານມື້ນີ້ ທຸບແຮງບໍ່ໄດ້ພີ່ນ້ອງ ຢ້ານມັນຜຸບາດດຽວ. ປູນຄືແບບເປັນສີຂາວເນາະ ປູນເນາະ. ປູນແຫ້ງ. ລືມອີກ ພໍດີມັບ. ໂອ້ ສຸດຍອດ ພໍດີເລີຍ ໃຫ້ມັນຕົກເຄິ່ງກາງນີ້ເລີຍ. ນີ້ໄດ້ຂຶ້ນມາສູງ ຂຶ້ນສູງອີກ. ຫຶ? ນີ້ໄດ້ຂຶ້ນສູງແດ່ອີກ ຂຶ້ນມາ ສູງ. ຫົວວິດນັ້ນນະ. ເອົາ ຕົວນີ້ ໂອເຄບໍ່? ໃສ່ສອງອັນເນາະ ຜ່າເຄິ່ງອັນໜຶ່ງ. ນີ້ກ່ອນ. ບ່າວສາຍບໍ່ເປັນພີ່ນ້ອງເອີຍ ມີແຕ່ບ່າວມິກຫັ້ນນະຈັດການ. ສູດໃດເດ້ບັດນີ້? ສອງກ້ອນສູງໂພດ. ກ້ອນເຄິ່ງໄດ້ຢູ່ເນາະ. ເນາະ ພໍ່ແມ່ພີ່ນ້ອງ ອັນນີ້ກໍຊິເປັນວິທີການຕັດບລັອກເນາະ ພໍ່ແມ່ພີ່ນ້ອງເນາະ ກໍຊິໃສ່ນ້ຳໃສ່ຕາມຮ່ອງກາງເນາະ ເພາະວ່າຖ້າບໍ່ໃສ່ນ້ຳນີ້ ດິນບລັອກອາດຊິແຕກໄດ້ເນາະ ພໍ່ແມ່ພີ່ນ້ອງເນາະ. ນີ້ເນາະ ມັນຈະໄດ້ຈັ່ງຊີ້ແຫຼະ ເຮົາກໍປິ່ນເບື້ອງເນາະ ພໍ່ແມ່ພີ່ນ້ອງເນາະ. ໃຫ້ມັນຜ່າເຄິ່ງ ມາປຶບ ແລ້ວກໍຮີດແຈ້ເນາະ ພໍ່ແມ່ພີ່ນ້ອງເນາະ. ກໍຊິໄດ້ປະມານນີ້ ໜ້າຕາມັນເນາະ ພໍ່ແມ່ພີ່ນ້ອງ. ໃສ່ມັນຍັງຫຼາຍຫຼວງ ແລ້ວກໍສັບເລີຍ ພໍ່ແມ່ພີ່ນ້ອງເອີຍ. ໄດ້ແລ້ວບໍ່? ແປັບໜຶ່ງ. ຮະ? ແປັບໜຶ່ງ. ຊິໃສ່ໄດ້ນີ້ ຊ່າງມິກເຮົາຫຼໍ່ໄດ້ນີ້. ເຂັ້ມດີດິນບລັອກຕົວນີ້ເນາະ. ຍາກຂັ້ນຕອນຕົວນີ້ນະພີ່ນ້ອງເອີຍ ຢ້ານອຸດສາລະບໍ່ລົງ. ອຸດຈາລະ. ໂອເຄພີ່ນ້ອງ ມີແຕ່ລໍໃຫ້ປູນມັນແຫ້ງເນາະ ບ່າວມິກ ແມ່ນບໍ່? ດຽວໄປປະສົມປູນໃຫ້ບ່າວມິກ. ແຕ່ວ່າສູງພີ່ນ້ອງເອີຍ ເພາະວ່າຖ້າບໍ່ເຮັດສູງມັນບໍ່ລົງ ຢ້ານມັນບໍ່ລົງພີ່ນ້ອງ ຕ້ອງໄດ້ເອົາສູງໆເນາະ. ແລ້ວກໍກໍ່ຕີນ ກໍ່ຕີນອີກ ເພື່ອໃຫ້ໄດ້ຢຽບສະບາຍ. ມື້ນີ້ບໍ່ມີຫຍັງ ມີແຕ່ອັບເດດຫ້ອງນ້ຳພີ່ນ້ອງ ຖ້າວ່າງໆກໍຊິໄປຫາພຸ້ນແຫຼະ ທາງນ້ອງນ້ອຍ ນ້ອງໃໝ່ພຸ້ນແຫຼະພີ່ນ້ອງ ຖ້າວ່າງໆໄດ໋ ຖ້າເຮັດແລ້ວນີ້ນະພີ່ນ້ອງ ບາງທີກໍຊິຄ່ຳໆ 4-5 ໂມງແຫຼະພີ່ນ້ອງ ເຂົ້າໄປຫາ ໄປຫຼິ້ນ ໄປອັບເດດ ຊ່ວຍວຽກຊ່ວຍງານ. ແຕ່ວ່າມື້ວານນີ້ກໍໄປເຮັດຕາໜ່າງແຫຼະພີ່ນ້ອງ ໃສ່ຕາໜ່າງກັບບ່າວມິກຈົນຄ່ຳພີ່ນ້ອງເອີຍ. ມື້ນີ້ກໍເລີຍມາເຮັດຫ້ອງນ້ຳຕົວເອງແດ່ ຍັງບໍ່ໄດ້ອັບເດດຫ້ອງນ້ຳ ດົນເຕີບບໍ່ໄດ້ອັບເດດພີ່ນ້ອງເອີຍ. ແຕ່ວ່າພໍດີແລ້ວ ມັນໃຫຍ່ຊ່ຳນີ້ພໍດີແລ້ວ ໄດ້ຢູ່ ໂອເຄຢູ່. ໄປພີ່ນ້ອງ ໄປປະສົມປູນໃຫ້ບ່າວມິກກ່ອນ. ໃສ່ຂໍ້ຕໍ່ບໍ່ໄດ້ ໄດ້ ແຕ່ຂໍ້ຕໍ່ໄດ້ງ່າຍ ສ່ວນຫຼາຍເຂົາໃສ່ຂໍ້ຕໍ່. ໂອ້ ຈົນປູນ ຈົນປູນແຂງແລ້ວນີ້. ປະສົມປູນກ່ອນພີ່ນ້ອງ. ມື້ນີ້ອັບເດດຫ້ອງນ້ຳນີ້ແລ້ວ ເພາະວ່າຊ່ວຍຄົນອື່ນແລ້ວ ກໍມາຊ່ວຍຕົວເອງພີ່ນ້ອງເອີຍ. ບ່າວສາຍກັບບ່າວມິກ ຊ່ວຍຄົນອື່ນ ຊ່ວຍຕົວເອງນຳພີ່ນ້ອງ ເພາະວ່າຊ່ວຍໝົດພີ່ນ້ອງ ໃຜກະ ແລ້ວຫວາ. ແນວໃດອີກ ແລ້ວ. ໄດ້ແລ້ວບໍ່? ເອົາບໍ່ປູນ ບ່າວມິກ? ຢາກແລ້ວໄດ໋ຊຸດນີ້. ບໍ່ໄດ້ໃສ່ນ້ຳນະ ແຕ່ວ່າແລ້ວ. ໜັກແລ້ວໂພດວ່າ ໂອ້ ພີ່ນ້ອງເອີຍ. ໄປ ໃຫ້ບ່າວມິກ ບ່າວມິກ ອ້າວ ໂອເຄ. ໂອ້ ມືດແລ້ວພີ່ນ້ອງເອີຍ ເຂົ້າມາໃນນີ້ ປູນຈະແຫ້ງເລີຍ ມັນຮ້ອນ ແດດຮ້ອນໂພດ ປູນຈົນຊິແຫ້ງໝົດ. ຕັດຫີນມາເດີ. ໂດຍ. ໃສ່ມັນ. ປາກຫ້ອງນ້ຳພຸ້ນ ບ່າວມິກ ຈັກໃສ່ຫຍັງຫີນ ບໍ່ມີແນວໃສ່ລະຫີນ ເອົາອັນນັ້ນບໍ່? ອັນນີ້ເປື້ອນປູນກ່ອນ. ກໍ່ປາກນີ້ບໍ່? ກໍ່ປາກ ໃສ່ຂ້າງນີ້ ແຕ່ງໜ້າ ວ່າເພື່ອໃຫ້ມັນໄຫຼພີ່ນ້ອງ ເຮົາບໍ່ນັ້ນມັນກໍບໍ່ໄຫຼ. ມີແຕ່ກໍ່ທາງນີ້ແລ້ວກໍແປງຢູ່ກາງເນາະ ແລ້ວຈຶ່ງເອົາລົງມານີ້ ຕຶບ ບາດນີ້. ເອົາເຄິ່ງກ້ອນໃສ່ພໍດີເນາະ ເຄິ່ງກ້ອນບໍ່? ເຄິ່ງກ້ອນ ເຄິ່ງກ້ອນ. ກ້ອນໜຶ່ງບໍ່ໄດ້ ບໍ່ເຖິງ. ຢາກໃສ່ເຄິ່ງກ້ອນຢູ່ນີ້ ໂອ້. ໄດ້ບໍ່ ບ່າວລິງ? ໄປພີ່ນ້ອງ ມີແຕ່ ມາ ດຽວບ່າວໄຊກັບບ່າວມິກກໍຊິໄດ້ຈົບຄລິບກ່ອນເດີພີ່ນ້ອງ. ຊິຖ່າຍມັນກະດົນ ເພື່ອມັນຊິແລ້ວ ເພາະວ່າມັນ ເຮົາຕ້ອງຄິດໄລ່ອີ່ຫຍັງພີ່ນ້ອງເອີຍ. ໄປ ບ່າວມິກກະຈົບຄລິບນຳກັນເລີຍພີ່ນ້ອງ. ກ່ອນອື່ນກໍຂໍມົກຂອບໃຈເດີ ທາງແມ່ໃໝ່ທີ່ຝາກເງິນມາເຮັດຫ້ອງນ້ຳ ທັງບ່າວຊາຍ ແລ້ວກໍບ່າວມິກ ຫ້ອງນ້ຳພໍ່ແມ່ພີ່ນ້ອງ ກໍຂໍມົກຂອບໃຈຫຼາຍໆ. ກໍຈົ່ງໃຫ້ແຕ່ແມ່ໃໝ່ມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ສົມປາດຖະໜາ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີແມ່. ເອົ້າ ມີແຕ່ພໍ້ກັນຄລິບໜ້າ. ຄລິບນີ້ບ່າວຊາຍກັບບ່າວມິກກໍຂໍຕົວລາໄປກ່ອນພີ່ນ້ອງ ເພາະວ່າຊິເຮັດງານຕໍ່. ໂອເຄ ພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.